ສະບາຍດີໝົດທຸກຄົນເນາະ. ມື້ນີ້ຂ້າພະເຈົ້າຊິມາສອນເລື່ອງການພິມຂໍ້ຄວາມດ້ວຍສຽງ. ບາງຄົນກໍຍັງບໍ່ທັນຮູ້ເນາະ. ຂັ້ນຕອນທຳອິດກໍຊິມາເຂົ້າເວັບກ່ອນເນາະ. ອັນນີ້ຕ້ອງມີອິນເຕີເນັດແນ່ເນາະ ຈຶ່ງເຮັດໄດ້. ຄັນບໍ່ມີອິນເຕີເນັດນີ້ກໍບໍ່ໄດ້ເນາະ. ກໍມາເຂົ້າ Google ເນາະ google.com. ຊຶ່ງວ່າຖ້າຊິພິມດ້ວຍສຽງ ເຮົາຕ້ອງມີ account ເນາະ ຫຼືວ່າມີອີເມວເນາະ ຂອງ Google ແຫຼະເນາະ. ມາເຂົ້າເວັບ Google ກ່ອນເນາະ. ຫຼັງຈາກເຮົາມີ Google ເນາະ ເຮົາກໍຊິມາເຂົ້າໂຕ Drive ເນາະ Drive ເນາະ. Google Drive ກໍຊິເປັນບ່ອນທີ່ເກັບຂໍ້ມູນຂອງເຮົາທັງໝົດເນາະ, ເປັນເອກະສານຂອງເຮົາທີ່ວ່າເຮົາຢາກຝາກໄວ້ອອນລາຍເນາະ ກໍສາມາດເກັບໄດ້ເນາະ. ຢູ່ໃນນີ້ນີ້ມີ ມັນໃຫ້ໃຊ້ຢູ່ 15 ກິກເນາະ 15 ກິກ ຄວາມຈຳຂອງ Google Drive ນີ້ກໍ ດຽວນີ້ຂ້າພະເຈົ້າໄດ້ໃຊ້ໄປ 2.9 ກິກເນາະ. ອັນນີ້ວິທີການພິມເນາະ ເອກະສານ ເຮົາກໍຊິມາເຂົ້າໂຕນີ້ເນາະ ທາງຊ້າຍມືຂວາ ມັນກໍຊິມີໄມ ຄລິກເຂົ້າໄມເນາະ ມັນກໍຊິໃຫ້ເລືອກວ່າມີໂຟເດີ ໂຟເດີກໍແມ່ນການສ້າງໂຟເດີໃໝ່ ອັບໂຫຼດໄຟລ໌ ຕົວນີ້ກໍແມ່ນການອັບໂຫຼດໄຟລ໌ຈາກຄອມພິວເຕີເຮົາມາໃສ່ນີ້ເນາະ ຫຼືວ່າເຮົາຊິອັບໂຫຼດເປັນໂຟເດີເລີຍເນາະ. ເຮົາຊິມາເຂົ້ານີ້ເນາະ Google Doc ນີ້ເນາະ ຄັນເຮົາຢາກພິມດ້ວຍສຽງ ຄລິກເຂົ້າໄປເນາະ. ຫຼັງຈາກນັ້ນມັນກໍຊິອອກມາເປັນໜ້າຕ່າງຄືກັນກັບ Microsoft Word ເນາະ ແຕ່ວ່າເປັນ Google Doc ເນາະ ຕົວນີ້ ຊຶ່ງວ່າມັນກໍຊິສາມາດໃຊ້ເຄື່ອງມືໃນການພິມດ້ວຍສຽງເນາະ ເຂົ້າເຄື່ອງມືນີ້ເນາະ ແລ້ວກໍມາເລືອກເປັນກຳລັງພິມດ້ວຍສຽງ ຂອງຂ້ອຍຊິເປັນພາສາລາວເນາະ ຕິກເຂົ້າໄປເນາະ ພິມດ້ວຍສຽງ. ຢູ່ນີ້ມັນຊິໃຫ້ເລືອກພາສາເນາະ ເຮົາວ່າຊິພິມດ້ວຍພາສາຫຍັງ ກໍຊິມີຫຼາຍພາສາເນາະ ບາງຄົນມັກພາສາອັງກິດເນາະ ພິມພາສາອັງກິດກໍເລືອກພາສາອັງກິດເນາະ. ຊິຂໍພິມພາສາລາວເບິ່ງກ່ອນເນາະ ແລ້ວຈຶ່ງໄປເທື່ອລະອັນເນາະ. ຫຼັງຈາກເລືອກພາສາລາວແລ້ວ ເຮົາກໍກົດໃສ່ກາໄມເນາະ ກາໄມ ຕິກເຂົ້າໄປເນາະ ແລ້ວກໍ ສະບາຍດີເມືອງລາວ. ກໍຖືວ່າໄດ້ເນາະ ເຮົາກໍມາພິມຕົວໃໝ່ເບິ່ງເນາະ ທີ່ສວຍງາມ. ສະບາຍດີຕອນເຊົ້າ. ເນາະ ຖືວ່າກໍເປັນວິທີທີ່ງ່າຍດາຍເນາະ ໃນການພິມ. ອັນນີ້ຫຼັງຈາກພິມຮຽບຮ້ອຍແລ້ວເນາະ ເຮົາກໍຊິມາເຊບເນາະ ວິທີການເຊບອອກໄປໃຊ້ ກໍເຂົ້າມາໄຟລ໌ນີ້ເນາະ ແລ້ວກໍດາວໂຫຼດເນາະ ດາວໂຫຼດເປັນຫຍັງ ມັນຊິມີໃຫ້ເລືອກເນາະ ເປັນ Microsoft Word ບໍ ເປັນ PDF ເນາະ ຫຼືວ່າເປັນຂໍ້ຄວາມທຳມະດາ. ອັນນີ້ເຮົາກໍເລືອກເປັນ Microsoft Word ເນາະ. ຫຼັງຈາກຕິກໃສ່ Microsoft Word ມັນກໍມາດາວໂຫຼດຢູ່ນີ້ເນາະ ຕິກເຂົ້າເບິ່ງເນາະ. ຕອນນີ້ເຮົາກໍຕ້ອງໄດ້ມາປ່ຽນຟອນກ່ອນເນາະ ໃຫ້ມັນເປັນຟອນພາສາລາວ ເປັນເພັດສະຫຼາດ OT ເນາະ. ນີ້ເນາະ ກໍຖືວ່າເປັນວິທີທີ່ງ່າຍດາຍສຳລັບຜູ້ໃດທີ່ວ່າຂີ້ຄ້ານພິມ ເນາະ ເຮົາກໍສາມາດອ່ານໄປ ແລ້ວກໍໃຫ້ມັນຂຽນໄປນຳເຮົາເລີຍ. ມາຮອດນີ້ກໍຖືວ່າຈົບເນາະ ສຳລັບຄລິບທີ 3 ຂອງ ITQ ສອນຄອມເຮົາເນາະ.